ອງບັນຊາການ ປກສ ແຂວງຫົວພັນ ສ້າງຂະບວນການແຂ່ງຂັນກິລາ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກກອງບັນຊາການ ປກສ ແຂວງຫົວພັນ ຄັ້ງທີ 9 ຂຶ້ນໃນວັນທີ 12 ມີນາ 2025 ນີ້ ຢູ່ທີ່ເດີ່ນຟຸດຊອລຈະເລີນຊຳ ໂດຍມີທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ ພ້ອມດ້ວຍຄະນະ, ມີບັນດາທ່ານຕາງໜ້າບັນດາຫ້ອງ, ກອງພັນ, ປ້ອງກັນເຄື່ອນທີ່, ຄ້າຍຄຸມຂັງລັດສ້າງ, ກອງບັນຊາການ ປກສ ເມືອງຊຳເໜືອ, ປກສ ເມືອງວຽງໄຊ ຕະຫຼອດຮອດທີມນັກກິລາແຕ່ລະຫ້ອງເຂົ້າຮ່ວມ. ໃນພິທີ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ ໄດ້ກ່າວເປີດຂະບວນການແຂ່ງຂັນກິລາຢ່າງເປັນທາງການ ແລະ ທ່ານຍັງໄດ້ໃຫ້ຮູ້ວ່າ ການສ້າງຂະບວນການແຂ່ງຂັນກິລາ ກໍເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກກອງບັນຊາການຄັ້ງທີ 9 ແລະ ກະກຽມສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ທີ່ຈະມາເຖິງໃນມໍ່ໆນີ້ ແລະ ເປັນການເຕົ້າໂຮມກຳລັງແຮງຂອງມະຫາຊົນ, ຍົກສູງຄວາມຫ້າວຫັນຕື່ນຕົວ, ປະກອບສ່ວນຢ່າງຕັ້ງໜ້າໃນການພັດທະນາຕົນເອງກົມກອງ ແລະ ການຈັດຕັ້ງໃຫ້ກາຍເປັນຕົວແບບ ຜ່ານຂະບວນການແຂ່ງຂັນ ເພື່ອໃຫ້ບັນລຸໄດ້ຕາມຈຸດປະສົງຄາດໝາຍ. ທ່ານຍັງໄດ້ຮຽກຮ້ອງໃຫ້ຄະນະພັກ, ຄະນະບັນຊາ, ຄະນະຮັບຜິດຊອບ ແລະ ນັກກິລາ ຈົ່ງຍົກສູງສະຕິປັນຍາ ແລະ ຄວາມຮັບຜິດຊອບຂອງຕົນ, ຮັກສາໄດ້ນ້ຳໃຈນັກກິລາ, ເອື້ອເຟື້ອເຜື່ອແຜ່, ຮູ້ໄດ້ຮູ້ເສຍ, ຮູ້ອະໄພເຊິ່ງກັນແລະກັນ, ມີຄວາມສາມັກຄີ ແລະ ທັງຍາດໄລ່ຂັນລາງວັນທີ່ໄດ້ກຳນົດໄວ້. ການເປີດຂະບວນການແຂ່ງຂັນກິລາມີໜຶ່ງປະເພດຄື ເຕະບານຟຸດຊອລຊາຍ ລວມມີ 11 ທີມ, ເຊິ່ງໄດ້ເລີ່ມການແຂ່ງຂັນນັບແຕ່ວັນທີ 12 ມີນາ 2025 ນີ້ ຈົນຮອດວັນທີ 24 ມີນາ 2025 ຈຶ່ງສຳເລັດ. ມີບາງຄັ້ງກໍຕ້ອງຫຼັ່ງນ້ຳເຫື່ອ ມີບາງເທື່ອກໍຕ້ອງຫຼັ່ງນ້ຳຕາ ຈຳເປັນມາຊີວິດເປັນເດີມພັນ ສິ່ງສຳຄັນນັ້ນຄືມິດໄມຕີ ຢາກໃຫ້ລາວມີສັກສີສູງເດັ່ນ ຢາກໃຫ້ລາວເປັນສຳ